ສ່ວນທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ພົບປະກັບຄະນະຜູ້ແທນຂັ້ນສູງພັກລັດແຫ່ງສາທາລະນະລັດປະຊາຊົນຈີນ. ໃນບ່າຍຂອງວັນທີ 1 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ຫວັງ ຫູໜິງ ຄະນະປະຈຳກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນໂອກາດທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກລັດແຫ່ງສາທາລະນະລັດປະຊາຊົນຈີນ ເດີນທາງມາຢ້ຽມຢາມສັນທະວາໄມຕີຢ່າງເປັນທາງການ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 1 ເຖິງວັນທີ 3 ທັນວາ 2025. ໃນໂອກາດດັ່ງກ່າວນີ້, ສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ກັບການມາຢ້ຽມຢາມສັນທະວາໄມຕີຢ່າງເປັນທາງການ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຂອງສະຫາຍ ຫວັງ ຫູໜິງ ແລະ ຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນໃນການຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ຂະຫຍາຍຕົວໄດ້ມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ພ້ອມກັນນີ້, ສະຫາຍ ສອນໄຊ ສີພັນດອນ ກໍຍັງໄດ້ສະແດງຄວາມຂອບໃຈຕໍ່ພັກລັດຖະບານແຫ່ງສາທາລະນະລັດປະຊາຊົນຈີນ ທີ່ໄດ້ໃຫ້ການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການເຂົ້າເປັນປະເທດຄູ່ຮ່ວມເຈລະຈາຂອງອົງການຮ່ວມມືຊຽງໄຮ້, ເຊິ່ງອັນນີ້ແມ່ນເປັນກຽດອັນສູງສົ່ງສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕີລາຄາສູງຕໍ່ກັບຜົນຂອງກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ, ເຊິ່ງຖືເປັນບາດກ້າວໜຶ່ງທີ່ສຳຄັນໃນການບັນລຸເປົ້າໝາຍຄວາມທັນສະໄໝແບບຈີນເຖິງປີ 2035. ພ້ອມທັງໄດ້ມີການສະແດງຄວາມຊົມເຊີຍຕໍ່ກັບຜົນຂອງການພົບປະລະຫວ່າງສະຫາຍ ຫວັງ ຫູໜິງ ແລະ ສະຫາຍ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນ ທີ່ໄດ້ຮັບການເສີມຂະຫຍາຍດ້ວຍຄຸນນະພາບ ແລະ ລະດັບສູງໃໝ່ຢ່າງບໍ່ຢຸດຢັ້ງ ທັງທາງກວ້າງ ແລະ ທາງເລິກ, ອັນໄດ້ເປັນການປະກອບສ່ວນເຂົ້າໃນພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງແຕ່ລະໄລຍະຢ່າງໝັ້ນຄົງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືສຳຄັນ ແລະ ຕີລາຄາສູງຕໍ່ກັບການພົວພັນລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສາທາລະນະລັດ ປະຊາຊົນຈີນ ໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືຂອງທັງສອງລັດຖະບານ, ກໍຄືການລົງທຶນ ແລະ ການດຳເນີນທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງວິສາຫະກິດ ນັກລົງທຶນຂອງຈີນ ໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫາຍ ສອນໄຊ ສີພັນດອນ ຍັງໄດ້ຢືນຢັນຄືນວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເວລາໃດກໍຍຶດໝັ້ນຫຼັກການຈີນດຽວ, ຮັບຮູ້ວ່າໄຕ້ຫວັນເປັນສ່ວນໜຶ່ງທີ່ຕັດແຍກອອກບໍ່ໄດ້ຂອງສາທາລະນະລັດ ປະຊາຊົນຈີນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍິນດີໃຫ້ການສະໜັບສະໜູນສະຫາຍຈີນໃນການຮັກສາຜົນປະໂຫຍດທີ່ເປັນແກ່ນກາງຂອງຕົນ, ບໍ່ວ່າຈະຢູ່ໃນເວທີພາກພື້ນ ແລະ ສາກົນ, ໂດຍສະເພາະກໍແມ່ນບັນຫາຊິນຈຽງ, ເຂດປົກຄອງພິເສດຮົງກົງ, ບັນຫາໄຕ້ຫວັນ. ນອກຈາກນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຍັງໃຫ້ຄວາມສຳຄັນສະໜັບສະໜູນ ແລະ ຕັ້ງໜ້າເຂົ້າຮ່ວມການປະຕິບັດບັນດາຂໍ້ລິເລີ່ມຂອງສະຫາຍຈີນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ເຂົ້າຮ່ວມກອງປະຊຸມສາກົນ. ງານວາງສະແດງຕ່າງໆນີ້ແມ່ນຈັດຂຶ້ນໂດຍສາທາລະນະລັດ ປະຊາຊົນຈີນຢ່າງຕັ້ງໜ້າ. ແລະ ໃນໂອກາດດຽວກັນນີ້, ສະຫາຍ ຫວັງ ຫູໜິງ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນຂອງສະຫາຍ ສອນໄຊ ສີພັນດອນ ພ້ອມດ້ວຍຄະນະ, ພ້ອມທັງໄດ້ເປັນເອກະພາບຕໍ່ກັບການຕີລາຄາການພົວພັນຮ່ວມມືລະຫວ່າງສອງປະເທດຈີນ-ລາວ ແລະ ຍັງໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດທີ່ປະຊາຊົນລາວຍາດມາໄດ້ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະທີ່ຜ່ານມາ ແລະ ສະແດງຄວາມຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພ້ອມກັນນີ້ກໍຍັງໄດ້ແຈ້ງໃຫ້ຊາບກ່ຽວກັບຜົນຂອງການພົບປະກັບສະຫາຍປະທານສູນກາງແນວລາວສ້າງຊາດ, ເຊິ່ງທັງສອງຝ່າຍໄດ້ຮ່ວມກັນປຶກສາຫາລືໃນຫຼາຍຂົງເຂດການພົວພັນຮ່ວມມື ແລະ ໄດ້ເຊື່ອໝັ້ນວ່າ ການພົວພັນຮ່ວມມືລະຫວ່າງຈີນ-ລາວຈະສືບຕໍ່ໄດ້ຮັບການເສີມຂະຫຍາຍໃຫ້ນັບມື້ນັບມີປະສິດທິຜົນ ເລິກເຊິ່ງ ແລະ ໜັກແໜ້ນຍິ່ງໆຂຶ້ນ. ພ້ອມກັນນັ້ນກໍຍັງໄດ້ສະແດງຄວາມຍິນດີ ແລະ ສະໜັບສະໜູນການເປີດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນອະນາຄົດອັນໃກ້ນີ້ ແລະ ຍິນດີຮ່ວມກັບສະຫາຍລາວສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 65 ປີ ໃນປີ 2026 ທີ່ຈະມາເຖິງນີ້.